ມິລາດາຣີສອດ ເປັນສະຖານທີ່ທ່ອງທ່ຽວທີ່ສວຍງາມອີກແຫ່ງໜຶ່ງຂອງນະຄອນຫຼວງວຽງຈັນ, ເຊິ່ງຕັ້ງຢູ່ບ້ານຫ້ວຍຫ້ອມ ເມືອງສີໂຄດ ທາງໄປເມືອງສັງທອງ, ຕິດກັບແຄມແມ່ນ້ຳຂອງທີ່ມີວິວທິວທັດທຳມະຊາດອັນງົດງາມ ແລະ ອາກາດເຢັນສະບາຍບໍລິສຸດ, ພາໃຫ້ມີຄວາມສຸກໃນເວລາມາພັກຜ່ອນທ່ອງທ່ຽວຢູ່ກັບແຄມແມ່ນ້ຳຄືແບບນີ້. ດັ່ງນັ້ນ ຫຼາຍຄອບຄົວຈຶ່ງພາກັນມາສຳຜັດກັບທຳມະຊາດທີ່ສວຍງາມ, ບາງຄົນກໍມາສັງສັນກັບໝູ່ເພື່ອນ ເພາະມີອາກາດທີ່ດີຫຼາຍ, ສະຖານທີ່ກວ້າງຂວາງ, ພິເສດແມ່ນມີເຮືອ ແລະ ຮ້ານຊົມວິວທີ່ຕັ້ງຢູ່ຕົ້ນໄມ້ຈຳນວນສອງຊັ້ນ, ເປັນສິ່ງດຶງດູດສາຍຕາຂອງນັກທ່ອງທ່ຽວໃຫ້ຂຶ້ນໄປນັ່ງຊົມທຳມະຊາດແຄມຂອງ ແລະ ເປັນຈຸດໂດດເດັ່ນຂອງສະຖານທີ່ແຫ່ງນີ້. ໂດຍສະເພາະໃນເວລາກາງຄືນຈະມີການຕົບແຕ່ງປະດັບປະດາດ້ວຍໄຟແສງສີທີ່ສວຍງາມຕະການຕາ, ພາໃຫ້ຢາກມາພັກຜ່ອນກາງເຕັນຊົມເດືອນດາວໃນຍາມລາຕີ. ພ້ອມນີ້ທາງຣີສອດເພິ່ນຍັງຮັບຈັດງານລ້ຽງ, ງານດອງ, ມີອາຫານບຸບເຟເລີ່ມຕົ້ນ 50 ທ່ານ, ມີຫ້ອງພັກລາຄາເລີ່ມຕົ້ນ 500,000 ກີບ, ພ້ອມທັງມີບໍລິການອາຫານ ແລະ ເຄື່ອງດື່ມຄົບຊຸດ. ຜ່ານມາກໍໄດ້ມີຫຼາຍຫ້ອງການ, ຫຼາຍບໍລິສັດໄປຈັດງານລ້ຽງສັງສັນຕ່າງໆ ຢ່າງມີບັນຍາກາດຟົດຟື້ນມ່ວນຊື່ນ ທ່າມກາງວິວທິວທັດແຄມຂອງອັນສວຍງາມ ທັງກາງເວັນ ແລະ ກາງຄືນ, ເຊິ່ງຖືວ່າເປັນສະຖານທີ່ທ່ອງທ່ຽວທາງທຳມະຊາດທີ່ງົດງາມອີກແຫ່ງໜຶ່ງໃນນະຄອນຫຼວງວຽງຈັນ ທີ່ພວມໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວ ແລະ ຕັ້ງຢູ່ບໍ່ໄກຈາກຕົວເມືອງປານໃດ, ເສັ້ນທາງສະດວກ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນເດີນທາງມາພັກຜ່ອນໃນວັນພັກລັດຖະການ ແລະ ມາທ່ຽວໃນວັນສຳຄັນຕ່າງໆ. ໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ສາກົນ 2026 ທີ່ຈະມາເຖິງນີ້, ຖ້າຫາກທ່ານໃດມີຄວາມສົນໃຈຢາກມາທ່ອງທ່ຽວ ກໍສາມາດພາຄອບຄົວມາທ່ຽວໄດ້ເພື່ອເຄົ້າດາວ ຫຼື ສະຫຼອງປີໃໝ່ຢ່າງເບີກບານມ່ວນຊື່ນ. ເຊິ່ງມິລາດາຣີສອດແຫ່ງນີ້ແມ່ນຕັ້ງຢູ່ທີ່ບ້ານຫ້ວຍຫ້ອມ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ໃນວັນທີ 25 ທັນວາ 2025 ອົງການກາແດງແຫ່ງຊາດລາວໄດ້ຈັດພິທີເປີດການແຈກຢາຍເງິນສົດແບບບໍ່ມີເງື່ອນໄຂຢ່າງເປັນທາງການ ເພື່ອຊ່ວຍເຫຼືອປະຊາຊົນຈຳນວນ 746 ຄອບຄົວ ໃນ 45 ບ້ານຂອງເມືອງເງິນ, ເມືອງຊຽງຮອນ, ເມືອງຄອບ, ເມືອງໄຊສະຖານ ແລະ ເມືອງພຽງ ແຂວງໄຊຍະບູລີ ຂຶ້ນທີ່ບ້ານຄອນ ເມືອງເງິນ ໂດຍການເປັນປະທານຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ທ່ານ ທອງພັນ ສຸກສະຫວັດ ເລຂາຄະນະບໍລິຫານງານພັກເມືອງເງິນ, ການນຳອົງການກາແດງແຂວງ, ພະນັກງານຫຼັກແຫຼ່ງອົງການກາແດງແຫ່ງຊາດລາວ, ການນຳອົງການກາແດງເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຄອບຄົວເປົ້າໝາຍເຂົ້າຮ່ວມ. ສຳລັບການຊ່ວຍເຫຼືອບັນເທົາທຸກດ້ວຍເງິນສົດແບບບໍ່ມີເງື່ອນໄຂ ເປັນການຊ່ວຍເຫຼືອພຽງຄັ້ງດຽວ ເພື່ອຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກພາຍຸວິພາ ທີ່ເກີດຂຶ້ນໃນເດືອນສິງຫາຜ່ານມາ, ເຊິ່ງເຮັດໃຫ້ນ້ຳຖ້ວມພື້ນທີ່ທຳການຜະລິດ, ພື້ນຖານໂຄງລ່າງ, ສັດລ້ຽງ, ເລົ້າເຂົ້າ ແລະ ທີ່ຢູ່ອາໄສຂອງປະຊາຊົນ. ເງິນສົດທີ່ປະຊາຊົນໄດ້ຮັບຈະນຳໄປໃຊ້ໃນການແກ້ໄຂຊີວິດການເປັນຢູ່ໃຫ້ຖືກຕ້ອງກັບຄວາມຕ້ອງການຕົວຈິງ, ເຊິ່ງຈະໄດ້ຮັບຕາມສີ່ລະດັບຄື ຄອບຄົວທີ່ມີລາຍຊື່ໃນສຳມະໂນຄົວ ໜຶ່ງຫາສາມຄົນ ຈະໄດ້ຮັບເງິນ 900,000 ກີບ, ຄອບຄົວມີສີ່ຫາຫົກຄົນ ໄດ້ຮັບເງິນ 1,800,000 ກີບ, ຄອບຄົວເຈັດຫາເກົ້າຄົນ ໄດ້ຮັບເງິນ 2,700,000 ກີບ ແລະ ຄອບຄົວມີ 10 ຄົນຂຶ້ນໄປ ຈະໄດ້ຮັບເງິນ 3,000,000 ກີບ, ເຊິ່ງສະໜັບສະໜູນຈາກອົງການກາແດງສະວິດ ລວມມູນຄ່າຊ່ວຍເຫຼືອທັງໝົດ 1,377 ລ້ານກີບ. ໃນນີ້ເມືອງເງິນປະກອບມີ 11 ບ້ານ, ບ້ານນ້ຳທົນ, ທອງ, ຜາແດງ, ໂຮມໄຊ, ປາກແຄນ, ບີໝີ່, ຫຼວງມີໄຊ, ກາງ, ເພຍງາມ, ຄອນ ແລະ ບ້ານນ້ຳເງິນ, ລວມມີ 172 ຄອບຄົວ, ລວມມູນຄ່າ 318 ລ້ານກວ່າກີບ. ທ່ານປະທານອົງການກາແດງແຫ່ງຊາດລາວໄດ້ມີຄຳເຫັນວ່າ ການຊ່ວຍເຫຼືອຄັ້ງນີ້ເປັນການສະແດງໃຫ້ເຫັນເຖິງນ້ຳໃຈ ແລະ ຄວາມເປັນຫ່ວງເປັນໃຍຂອງພາກລັດ, ກໍຄືອົງການກາແດງແຫ່ງຊາດລາວ ທີ່ມີພາລະບົດບາດໃນການຊ່ວຍເຫຼືອ ແລະ ບັນເທົາທຸກໃຫ້ແກ່ປະຊາຊົນທີ່ປະສົບໄພພິບັດຈາກທຳມະຊາດ. ທ່ານໄດ້ເນັ້ນໜັກໃຫ້ປະຊາຊົນໃຫ້ນຳໃຊ້ເງິນດັ່ງກ່າວໃຫ້ເໝາະສົມ ແລະ ເກີດປະໂຫຍດສູງສຸດ. ທີ່ຈັດຂຶ້ນເມື່ອບໍ່ດົນມານີ້, ນຳໂດຍທ່ານ ແກ້ວອຸດອນ ມູນຄຳມະນີວົງ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງເຊໂປນ, ທ່ານ ປີດາວັນ ມູນລະອໍ ຮອງຫົວໜ້າຫ້ອງການໂຄສະນາອົບຮົມເມືອງ, ທ່ານ ພູສົມຮັກ ນາວະລັງສີ ຜູ້ຮັບຜິດຊອບວຽກງານໂຄສະນາ ແລະ ປູກຈິດສຳນຶກໂຄງການປ່າສະຫງວນແຫ່ງຊາດ ລະວຶງລະເວີນ, ຫ້ອງວ່າການ ພ້ອມຄະນະທີມງານຂອງໂຄງການ, ມີບັນດາອຳນາດການປົກຄອງໃນຫ້າບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ, ເພື່ອເປັນການເພີ່ມທະວີຄວາມຮູ້, ທັດສະນະຄະຕິ, ການມີສ່ວນຮ່ວມ, ຄວາມເປັນເຈົ້າການ ແລະ ການປະຕິບັດຕໍ່ການຄຸ້ມຄອງປ່າສະຫງວນແຫ່ງຊາດ ລະວິງລະເວີນ, ໂດຍສະເພາະແມ່ນການນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງໃນຂົງເຂດຄຸ້ມຄອງນຳໃຊ້ຂອງບ້ານຂອງເຂົາເຈົ້າເອງ. ສຳລັບການລົງມາໂຄສະນາເຜີຍແຜ່ໃນຄັ້ງນີ້ ແມ່ນນຳເອົາຂໍ້ມູນຂ່າວສານ ແລະ ບັນດາ າລະບຽບກົດໝາຍທີ່ກ່ຽວຂ້ອງປ່າສະຫງວນແຫ່ງຊາດ ລະວິງລະເວີນ, ປູກຈິດສຳນຶກໃຫ້ປະຊາຊົນໄດ້ຮັບຮູ້ຢ່າງທົ່ວເຖິງ, ໂດຍສະເພາະທາງດ້ານນິຕິກຳຕ່າງໆ ເຊັ່ນ ການນຳໃຊ້ປ່າໄມ້, ສັດນ້ຳ, ສັດປ່າ ແລະ ເຄື່ອງປ່າຂອງດົງແບບຍືນຍົງຂອງບ້ານ ແລະ ນຳໃຊ້ແຜ່ນໂປສເຕີມາອະທິບາຍມີປ່າສະຫງວນແຫ່ງຊາດ, ເຂດ, ເຄື່ອງມື ແລະ ການນຳໃຊ້, ລະດູການ ແລະ ທົດແທນຄືນ. ນອກນັ້ນຍັງໄດ້ເອົາບັນດາລະບຽບກົດໝາຍທີ່ກ່ຽວຂ້ອງປ່າສະຫງວນແຫ່ງຊາດ ແລະ ບັນດາກິດຈະກຳຖາມຕອບ ແລະ ລະຄອນຊາວບ້ານເປັນພາສາເຜົ່າບຣູໃຫ້ປະຊາຊົນ. ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນວ່າ ມາຮອດປັດຈຸບັນ ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ອອກໜັງສືຖອນໃບອະນຸຍາດ ແລະ ແຈ້ງໃຫ້ຫ້ອງການວັດທະນະທຳ ແລະ ທ່ອງທ່ຽວເມືອງຖອນອະນຸຍາດແລ້ວ 10 ກວ່າຫົວໜ່ວຍ. ສ່ວນວິທີການແກ້ໄຂເພີ່ມຕື່ມໃນຕໍ່ໜ້າ ຈະກວດກາ ແລະ ຈັດລຽງລະດັບວິທີການແກ້ໄຂຄືນໃໝ່, ຄົ້ນຄວ້າມາດຕະການປັບໃໝ 30% ຂອງທຶນຈົດທະບຽນຕາມກົດໝາຍກຳນົດ, ອອກແຈ້ງການປິດກິດຈະການຖາວອນ ບັນດາເປົ້າໝາຍທີ່ມີໜັງສືສະເໜີຈາກພາກສ່ວນປ້ອງກັນຄວາມສະຫງົບ, ໂດຍສະເພາະບັນຫາຢາເສບຕິດ ແລະ ອື່ນໆ. ປັດຈຸບັນສຽງດັງເນືອງນັນ ສ່ວນຫຼາຍແມ່ນເກີດຂຶ້ນໃນງານສັງສັນ ຕາມບ້ານເຮືອນຂອງປະຊາຊົນ, ບັນດາຮ້ານຈຳນວນໜຶ່ງທີ່ບໍ່ມີອະນຸຍາດຈາກພະແນກ ພົບຄວາມຫຍຸ້ງຍາກໃນການຄຸ້ມຄອງເກັບກຳຂໍ້ມູນ. ໄລຍະຜ່ານມາມີຄຳສະເໜີຈຶ່ງໄດ້ລົງແກ້ໄຂເປັນກໍລະນີ, ມີລັກສະນະເປັນການຖືເບົາລະບຽບການ ແລະ ສ້າງໃຫ້ເກີດມີປາກົດການຫຍໍ້ທໍ້, ການເປີດກາຍໂມງເວລາ, ເຫັນວ່າມີຄວາມຈິງສະແດງອອກຜູ້ປະກອບການທີ່ລະເມີດ. ພາຍຫຼັງໄດ້ເຮັດບົດບັນທຶກປະຕິບັດຕາມມາດຕະການແລ້ວ, ແຕ່ຍັງມີທ່າອ່ຽງຂ້ອນຂ້າງແກ້ໄຂໄດ້ຍາກ. ສາເຫດມາຈາກບັນດາຮ້ານຕ່າງໆເອື້ອຍອີງໃສ່ກັນ ປະກອບກັບຄວາມເຂັ້ມງວດຂອງເຈົ້າໜ້າທີ່ກ່ຽວຂ້ອງຈຳນວນໜ້ອຍໜຶ່ງບໍ່ທັນເອກະພາບ. ຕໍ່ກັບບັນຫາດັ່ງກ່າວ, ອີງໃສ່ນິຕິກຳກ່ຽວຂ້ອງ ອາດເວົ້າໄດ້ວ່າ ເປັນການລະເມີດແບບເຊິ່ງໜ້າ, ສະເໜີອົງການປົກຄອງເມືອງ, ຊີ້ນຳປ້ອງກັນຄວາມສະຫງົບເມືອງ, ປ້ອງກັນຄວາມສະຫງົບກຸ່ມ ແລະ ບ້ານ ດຳເນີນມາດຕະການແກ້ໄຂຕາມລະບຽບການ. ກ່ຽວກັບບັນຊີປະເພດກິດຈະການຄວບຄຸມເຊັ່ນ ບັນເທີງ, ຄາຣາໂອເກະ ແມ່ນຂັ້ນທ້ອງຖິ່ນອະນຸຍາດ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ, ແຕ່ຕົວຈິງຂັ້ນສູນກາງບາງເມືອງຍັງອອກອະນຸຍາດ ແລະ ມີບາງແຫ່ງອອກອະນຸຍາດບໍ່ຖືກກັບກິດຈະການດຳເນີນທຸລະກິດ. ນອກນີ້, ຫົວໜ້າພະແນກຍັງສະເໜີເຈົ້າໜ້າທີ່ປາບປາມຢາເສບຕິດ, ເຈົ້າໜ້າທີ່ຕ້ານການຄ້າມະນຸດ ແລະ ເຈົ້າໜ້າທີ່ກ່ຽວຂ້ອງພາກສ່ວນຕ່າງໆ ຊ່ວຍດ້ານວິຊາສະເພາະຕື່ມ, ໂດຍສະເພາະທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາ 25 ທັນວານີ້ ທີ່ເດີ່ນກິນຈຽງຂອງບ້ານ, ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານ ເລື່ອນວິໄລ ຈັນທະລາພັນ ຮອງປະທານສະພາປະຊາຊົນແຂວງບໍລິຄຳໄຊ, ທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ມີນາຍບ້ານທົ່ງນາມີ, ມີແນວລາວສ້າງຊາດຂັ້ນແຂວງຂັ້ນເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຄົບ ຈັນທະວົງ ໄດ້ຜ່ານປະຫວັດຄວາມເປັນມາຂອງບຸນກິນຈຽງ ໜໍ່ເປເຈົ້າເຜົ່າມົ້ງ. ໃນເມື່ອກ່ອນແມ່ນເປັນເຜົ່າໜຶ່ງທີ່ມັກຢູ່ເຂດພູດອຍທີ່ເປັນອາກາດເຢັນ ແລະ ມັກຫາກິນຕາມທຳມະຊາດແບບເລື່ອນລອຍຢູ່ພາກກາງ ແລະ ພາກເໜືອຂອງປະເທດ. ມີຄວາມຫຼາກຫຼາຍທາງດ້ານວັດທະນະທຳ ແລະ ຮີດຄອງປະເພນີທີ່ມີຄວາມສຳຄັນ, ປະຕິບັດສືບສານກັນມາຢ່າງບໍ່ຂາດ ແລະ ເປັນເອກະລັກທີ່ໂດດເດັ່ນ, ເປັນຕົ້ນການນຸ່ງຖື ແລະ ປະເພນີບຸນກິນຈຽງ. ຄຳວ່າຈຽງແມ່ນເດືອນຈຽງ ຫຼື ເດືອນໜຶ່ງລາວ, ແຕ່ຄອບຄົວໄດ້ເກັບກູ້ຜົນຜະລິດເຂົ້າສາລີ ແລະ ຜົນຜະລິດອື່ນໆຂຶ້ນເລົ້າຂຶ້ນເຮືອນໝົດແລ້ວ, ແມ່ນຈະໄດ້ຈັດງານກິນຈຽງເພື່ອເປັນການສະເຫຼີມສະຫຼອງຜົນຜະລິດທີ່ເກັບກ່ຽວມາໄດ້ນັ້ນ. ການເຮັດບຸນກິນຈຽງແຕ່ລະປີຂອງເຜົ່າມົ້ງ ແມ່ນໄດ້ມີການຈັດພິທີກຳທາງສາສະໜາຕາມຄວາມເຊື່ອຖືສືບທອດກັນມາແຕ່ປູ່ຍ່າຕາຍາຍ, ຕໍ່ຈາກນັ້ນຈຶ່ງໄດ້ມີການສະເຫຼີມສະຫຼອງກັນຕາມທ່າແຮງທີ່ມີຂອງແຕ່ລະທ້ອງຖິ່ນ ແລະ ເນື່ອງໃນໂອກາດທີ່ມີການສະເຫຼີມສະຫຼອງບຸນປີໃໝ່ຂອງຊົນເຜົ່າມົ້ງປີນີ້, ການນຳເມືອງປາກກະດິງ ແລະ ຫຼາຍພາກສ່ວນກໍໄດ້ມອບກະຕ່າຂອງຂວັນໃຫ້ການຈັດຕັ້ງຂອງບ້ານ ແລະ ບັນດາຊິງຊາວຂອງເຜົ່າ ເປັນການອວຍພອນໃຫ້ໂຊກດີປີໃໝ່. ສຳລັບງານສະເຫຼີມສະຫຼອງບຸນປະເພນີກິນຈຽງໜໍ່ເປເຈົ້າຂອງຊົນເຜົ່າມົ້ງບ້ານທົ່ງນາມີ ປີນີ້ກໍໄດ້ຈັດຂຶ້ນຢ່າງຍິ່ງໃຫຍ່ ໂດຍມີຫຼາຍກິດຈະກຳ ເປັນຕົ້ນ ງົວຊົນງົວ, ຫຼິ້ນໂຍນໝາກຄອນ, ການສະແດງສິລະປະ ແລະ ຍັງມີການວາງສະແດງຂາຍສິນຄ້າ, ພ້ອມທັງມີການຄົບງານຢ່າງເບີກບານມ່ວນຊື່ນ ແລະ ມີຄວາມສະຫງົບປອດໄພ. ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະພາປະຊາຊົນນະຄອນຫຼວງວຽງຈັນ ກ່ຽວກັບການແກ້ໄຂນ້ຳຖ້ວມຂັງໃນລະດູຝົນວ່າ ທາງພະແນກຂອງພວກເຮົາໄດ້ສຳເລັດການຂຶ້ນແຜນວາງມາດຕະການກະກຽມ ແລະ ຫາວິທີແກ້ໄຂບັນຫານ້ຳຖ້ວມຂັງ, ເຊິ່ງໃນໄລຍະຜ່ານມາ ໄດ້ຮັບງົບປະມານຈາກອົງການປົກຄອງນະຄອນຫຼວງວຽງຈັນ ຈຳນວນ 68 ໂຄງການ, ໂດຍຈະຈັດຕັ້ງປະຕິບັດໃຫ້ສຳເລັດກ່ອນລະດູຝົນປີ 2026 ໃນວຽກງານອະນາໄມຮ່ອງລະບາຍນ້ຳສາຍສຳຮອງ, ຮ່ອງລະບາຍນ້ຳແຄມທາງບາງເສັ້ນ ແລະ ກໍ່ສ້າງທໍ່ລອດທາງຄືນໃໝ່, ບ່ອນທໍ່ນ້ອຍອັດຕັນ ແລະ ສ້ອມແປງປ້ຳສູບນ້ຳ, ປະຕູນ້ຳ, ຟື້ນຟູຄູປ້ອງກັນນ້ຳຖ້ວມແຄມຂອງ, ພ້ອມສ້າງແຜນທີ່ການລະບາຍນ້ຳໃນບໍລິເວນເຈັດເມືອງຂອງນະຄອນຫຼວງວຽງຈັນ, ສຳຫຼວດອອກແບບຮ່ອງລະບາຍນ້ຳເຂດເມືອງສີໂຄດຕະບອງຄືນໃໝ່ ເພື່ອລະບາຍນ້ຳອອກແຕ່ສະໜາມບິນສາກົນວັດໄຕ, ເຂດເມືອງໄຊທານີ, ຕະຫຼາດຜັກຂາວ, ໄຟແດງດົງໂດກ, ຮ່ອມ 2 ບ້ານດອນຕິ້ວ, ເຂດເມືອງສີສັດຕະນາກ, ຮ່ອງຈີໄນໂມ ເພື່ອລະບາຍນ້ຳລົງສູ່ຄອງນ້ຳວຽງຈັນ, ເມືອງໄຊເສດຖາ, ເຂດບ້ານວຽງຈະເລີນ, ຮ່ອງແກ່, ໄຟແດງທາດຫຼວງ. ນອກນີ້ຍັງໄດ້ສົມທົບກັບເມືອງຫາດຊາຍຟອງ ເພື່ອອອກແບບຍົກຄູປ້ອງກັນນ້ຳຖ້ວມ, ເພື່ອສະເໜີຂຶ້ນແຜນງົບປະມານປ້ອງກັນນ້ຳຖ້ວມເຂດບ້ານຫາດດອກແກ້ວ, ບ້ານດອນເກີດ. ສຳລັບການຄຸ້ມຄອງຮ່ອງລະບາຍນ້ຳ ຈະອະນາໄມຮ່ອງລະບາຍນ້ຳຕ່າງໆ ໃຫ້ໄດ້ລົງມືກ່ອນລະດູຝົນຂອງທຸກໆປີ. ສືບຕໍ່ລົງໄປຊຸກຍູ້ຜູ້ປະກອບການປົກປິດຮ່ອງລະບາຍນ້ຳໄລຍະຜ່ານມາ ໃຫ້ມີການອະນາໄມດ້ວຍທຶນຂອງເຂົາເຈົ້າເອງກ່ອນລະດູຝົນທຸກປີ. ສ້າງໃຫ້ສັງຄົມຜູ້ປະກອບການແຄມທາງໄດ້ມີສ່ວນຮ່ວມໃນການອະນາໄມຮູລະບາຍນ້ຳລົງແຄມທາງ, ໂດຍຈະໃຫ້ມີສັນຍາຜູກພັນຊື່ໜ້າເຮືອນໃຜລາວ ແລະ ມີມາດຕະການລະອຽດ ຫຼື ສັນຍາຜູກພັນຕໍ່ຜູ້ປຸກສ້າງ, ຖົມດິນຢູ່ແຄມທາງຕ່າງໆ, ຄວນມີເງິນມັດຈຳໃນການອະນາໄມລ້າງທາງ ແລະ ອະນາໄມຮ່ອງລະບາຍນ້ຳແຄມທາງ. ໃນໂອກາດເຂົ້າຮ່ວມປະທານກອງປະຊຸມ ແລະ ກ່າວປິດກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 5 ສະໄໝທີ 11 ເຊິ່ງເປັນທ້າຍສະໄໝນັ້ນ, ປະລິນຍາເອກ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ ໄດ້ມີຄວາມເປັນຫ່ວງເປັນໃຍຕໍ່ວຽກງານແນວໂຮມ, ໂດຍທ່ານໄດ້ເນັ້ນໜັກບາງຈິດໃຈຕໍ່ບັນດາທ່ານກຳມະການສູນກາງແນວລາວສ້າງຊາດ ແລະ ແຂກຖືກເຊີນໃນການນຳເອົາຜົນສຳເລັດກອງປະຊຸມຄັ້ງນີ້ ໄປໝູນໃຊ້ຈັດຕັ້ງປະຕິບັດໜ້າທີ່ແນວໂຮມຂອງແຕ່ລະທ່ານ ແລະ ແຕ່ລະອົງການ, ໂດຍສະເພາະແນວລາວສ້າງຊາດທຸກຂັ້ນ ຈົ່ງພ້ອມກັນຄົ້ນຄວ້າເຊື່ອມຊຶມມະຕິຕ່າງໆຂອງສູນກາງພັກ, ເປັນຕົ້ນແມ່ນມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 11 ແລະ 12 ທີ່ຈະມາເຖິງໃນສະໄໝທີ 11, ຄາດໝາຍ ແລະ ມາດຕະການແນວໃດນັ້ນ, ສະເໜີໃຫ້ກຳມະການສູນກາງແນວລາວສ້າງຊາດທຸກທ່ານ, ການຈັດຕັ້ງທຸກຂັ້ນ ນຳໄປຈັດຕັ້ງປະຕິບັດຕາມພາລະບົດບາດໜ້າທີ່ຂອງຕົນໃຫ້ບັນລຸຜົນເປັນຢ່າງດີ. ສືບຕໍ່ເອົາມະຕິກອງປະຊຸມຄັ້ງນີ້ ແລະ ມະຕິອື່ນໆຂອງສູນກາງແນວລາວສ້າງຊາດ ນຳໄປປະຕິບັດໃຫ້ເກີດດອກອອກຜົນ, ສ້າງເປັນແຜນວຽກ, ແຜນງານຂອງຄະນະກຳມະການສູນກາງແນວລາວສ້າງຊາດແຕ່ລະຂັ້ນ. ພິເສດແມ່ນພ້ອມກັນກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງພວກເຮົາ ໃຫ້ໄດ້ດຳເນີນຕາມແຜນການທີ່ກຳນົດໄວ້. ສືບຕໍ່ປັບປຸງແບບແຜນວິທີເຮັດວຽກຂອງຄະນະກຳມະການສູນກາງແນວລາວສ້າງຊາດທຸກຂັ້ນ. ກຳມະການສູນກາງແນວລາວສ້າງຊາດທຸກທ່ານຕ້ອງເປັນເຈົ້າການຜັນຂະຫຍາຍສີ່ເສີມສ້າງ, ເສີມສ້າງຄຸນງາມຄວາມດີ, ເສີມສ້າງຄວາມສາມັກຄີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳ ບົນຈິດໃຈເອົາໃຈໃສ່ປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ເປັນຕົ້ນເກົ້າຂໍ້ແຂ່ງຂັນຂອງອົງການແນວລາວສ້າງຊາດຕາມຂໍ້ຕົກລົງເລກທີ 388/ຄບຈ ອອກແຮງປຸກລະດົມຂົນຂວາຍປະຊາຊົນ, ພະຍາຍາມລົງຫາປະຊາຊົນ, ເອົາໃຈໃສ່ປະຊາຊົນ ແລະ ນຳເອົາຜົນປະໂຫຍດມາໃຫ້ປະຊາຊົນບ່ອນຕົນເອງຢູ່, ເພີ່ມທະວີຄວາມຮັບຜິດຊອບ ແລະ ເປັນແບບຢ່າງຂອງກຳມະການແນວລາວສ້າງຊາດທຸກຂັ້ນທຸກທ່ານໃຫ້ສູງກວ່າເວລາໃດໝົດ. ເພື່ອເຮັດແນວໃດໃຫ້ພື້ນທີ່ຕົນຮັບຜິດຊອບ ຕ້ອງເສີມສ້າງຄວາມສາມັກຄີປອງດອງ, ຄວາມເປັນປຶກແຜ່ນໃນໝູ່ປະຊາຊົນ, ເສີມສ້າງຄຸນງາມຄວາມດີໃຫ້ປາກົດເດັ່ນ, ເສີມສ້າງຄຸນວຸດທິ ເຮັດໃຫ້ເກີດມີຫົວຄິດປະດິດສ້າງ, ລວມທັງພຶດຕິກຳ ແລະ ການບູລະນະນະໂຍບາຍໃນຂົງເຂດແນວໂຮມໃຫ້ຈະແຈ້ງ, ເຮັດໃຫ້ກົມກອງທ້ອງຖິ່ນຂອງຕົນມີໃບໜ້າໃໝ່. ຈົ່ງພ້ອມກັນເສີມສ້າງໃຫ້ໄດ້ຄຸນນະທຳ, ອະລິຍະທຳ, ຄວາມທ່ຽງທຳໃນການເຄື່ອນໄຫວ, ໂດຍສະເພາະທຸກສາສະໜາ ເພື່ອໃຫ້ສາສະນິກະຊົນ, ປະຊາຊົນໄດ້ມີສັດທາ ແລະ ທີ່ເພິ່ງທາງດ້ານຈິດໃຈໃຫ້ດີຕາມຫຼັກທຳຄຳສອນ. ປະລິນຍາເອກ ອາລຸນໄຊ ສຸນນະລາດ ເລຂາຄະນະບໍລິຫານງານພັກແຂວງຈຳປາສັກ ພ້ອມຄະນະນຳແຂວງທີ່ກ່ຽວຂ້ອງ ໄດ້ລົງຢ້ຽມຢາມໂຄງການປູກເຂົ້າລະດູແລ້ງຂອງປະຊາຊົນທີ່ບ້ານມ່ວງ, ຢ້ຽມຢາມກຸ່ມຫັດຖະກຳຈັກສານ ບ້ານໜອງປາກແຮດ ກໍຄືພົບປະປະຊາຊົນພາຍໃນບ້ານຫຼັກ 29, ໂຄງການກໍ່ສ້າງອາຄານໂຮງງານຜະລິດກາເຟດ້ວຍອາຍແກັສໄຮໂດຣເຈນ ຂອງບໍລິສັດລາວກຣີນໄຮໂດຣເຈນຈຳກັດ ແລະ ຢ້ຽມຢາມໂຄງການປູກມ່ອນລ້ຽງມ່ອນທີ່ບ້ານໜອງແວງ ຫຼັກ 17 ເມືອງປະທຸມພອນ. ເຊິ່ງໃນການລົງແຕ່ລະບ່ອນ ໂດຍການນຳພາຂອງທ່ານ ສົມຈິດ ແພງສະຫວັດ ເລຂາພັກເມືອງປະທຸມພອນ, ທ່ານ ກິ່ງແກ້ວ ນະວະພົນ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍຫ້ອງການຂະແໜງການທີ່ກ່ຽວຂ້ອງ, ເຊິ່ງລົງຢ້ຽມຢາມແຕ່ລະບ່ອນຂອງທ່ານເລຂາພັກແຂວງຈຳປາສັກ ໄດ້ຮັບຟັງການລາຍງານຈາກພາກສ່ວນທີ່ກ່ຽວຂ້ອງ. ໃນນີ້ ທ່ານ ສົມພົງ ພູນດວງສີ ປະທານກຸ່ມຊາວນາທົ່ງໜອງປາຕອງ ບ້ານມ່ວງ ເມືອງປະທຸມພອນ ໄດ້ໃຫ້ຮູ້ວ່າ ການປູກເຂົ້າລະດູແລ້ງຂອງປະຊາຊົນ ແມ່ນມີທັງຂໍ້ສະດວກ, ຂໍ້ຫຍຸ້ງຍາກຂອງກຸ່ມຊາວນາ, ເຊິ່ງກຸ່ມດັ່ງກ່າວມີສະມາຊິກທັງໝົດ 80 ຄົນ, ປູກເຂົ້າໃນເນື້ອທີ່ 50 ກວ່າເຮັກຕາ, ສະມັດຕະພາບ 200 ກວ່າໂຕນ. ໃນນັ້ນ, ທາງກຸ່ມຊາວນາສະເໜີໃຫ້ທາງແຂວງ, ເມືອງ ຊອກຕະຫຼາດຈຳໜ່າຍ, ເພາະຜ່ານມາຊາວນາປູກໄດ້ແຕ່ຈະຫຍຸ້ງຍາກໃນການຂາຍ. ພ້ອມນັ້ນ, ທ່ານ ບົວໄຂ ໄຊມີສຸກ ຜູ້ຊ່ວຍປະທານກຸ່ມຫັດຖະກຳຫວາຍ ບ້ານໜອງປາກແຮດ ໄດ້ໃຫ້ຮູ້ວ່າ ປັດຈຸບັນແມ່ນມີສອງຄຸ້ມຄື ຄຸ້ມຫຼັກ 29 ແລະ ຄຸ້ມນ້ຳໃສລຸ່ມ ມີ 401 ຄອບຄົວ, ໃນນັ້ນມີ 250 ຄອບຄົວທີ່ເຮັດຫັດຖະກຳຫວາຍ, ກວມເອົາ 62.34 ສ່ວນຮ້ອຍຂອງຄອບຄົວທັງໝົດ, ໂດຍແບ່ງເປັນເຈັດກຸ່ມການຜະລິດ. ເຊິ່ງຜະລິດຕະພັນຂອງພວກເຮົາແມ່ນມີຫຼາຍຢ່າງເປັນທີ່ສົນໃຈຂອງແຂກພາຍໃນ ແລະ ຕ່າງປະເທດຫຼາຍສົມຄວນ. ເຫັນວ່າຊີວິດການເປັນຢູ່ຂອງປະຊາຊົນກໍຄືສະມາຊິກແມ່ນດີກວ່າແຕ່ກ່ອນຫຼາຍ. ຈາກນັ້ນ, ທ່ານ ອາລຸນໄຊ ສຸນນະລາດ ກໍໄດ້ລົງເຄື່ອນໄຫວເບິ່ງໂຄງການກໍ່ສ້າງອາຄານໂຮງງານຜະລິດກາເຟດ້ວຍອາຍແກັສໄຮໂດຣເຈນຂອງບໍລິສັດລາວກຣີນໄຮໂດຣເຈນຈຳກັດ ແລະ ໂຄງການປູກມ່ອນລ້ຽງມ່ອນທີ່ບ້ານໜອງແວງ ເມືອງປະທຸມພອນ ຫຼັກ 17. ເຊິ່ງທ່ານເລຂາພັກແຂວງກໍໄດ້ຮັບຟັງການລາຍງານວຽກງານໂດຍສັງເຂບຈາກຜູ້ຮັບຜິດຊອບຢ່າງຈະແຈ້ງ ເພື່ອເປັນການຂໍທິດຊີ້ນຳຈາກຂັ້ນເທິງໃນການຊຸກຍູ້. ເຊິ່ງການຢ້ຽມຢາມແຕ່ລະບ່ອນແມ່ນໄດ້ລົງເບິ່ງຕົວຈິງກ່ຽວກັບການຜະລິດຕ່າງໆຂອງເຂົາເຈົ້າ. ການລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້ກໍເພື່ອເປັນການກະຕຸກຊຸກຍູ້ການຜະລິດຂອງປະຊາຊົນ, ຊຸກຍູ້ການຫັນລົງ, ກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນຕາມສີ່ເນື້ອໃນສີ່ຄາດໝາຍ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ສົ່ງເສີມທ່າແຮງທີ່ບົ່ມຊ້ອນໃຫ້ແຂງແຮງ, ເປັນທີ່ຮູ້ຈັກໃຫ້ຫຼາຍຂຶ້ນກວ່າເກົ່າ, ໂດຍສະເພາະຜະລິດຕະພັນເຄື່ອງຈັກສານຕ່າງໆ. ກອງປະຊຸມເຜີຍແຜ່ຂໍ້ຕົກລົງດັ່ງກ່າວໄດ້ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງ, ໂດຍການເຂົ້າຮ່ວມຂອງທ່ານນາງ ທອງມີ ດາວສຸກ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ມີຫ້ອງການອ້ອມຂ້າງ ແລະ ບັນດານາຍບ້ານເຂົ້າຮ່ວມ. ໃນພິທີ, ທ່ານ ພູນປະເສີດ ອາຄະວົງສາ ຫົວໜ້າຂະແໜງຄຸ້ມຄອງຂີ້ເຫຍື້ອຕົວເມືອງ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ. ໃນນັ້ນໄດ້ຍົກໃຫ້ເຫັນບາງເນື້ອໃນທີ່ສຳຄັນຂອງຂໍ້ຕົກລົງ, ໂດຍສະເພາະເປົ້າໝາຍໃນການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອ, ເຊິ່ງບຸກຄົນ, ນິຕິບຸກຄົນທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ໃນນະຄອນຫຼວງວຽງຈັນທີ່ຜະລິດຂີ້ເຫຍື້ອ ຕ້ອງມີໜ້າທີ່ຫຼຸດຜ່ອນ, ຄັດແຍກ, ເກັບມ້ຽນ, ທ້ອນໂຮມຂີ້ເຫຍື້ອຂອງຕົນໃຫ້ຖືກຫຼັກສຸຂະອະນາໄມ, ໃສ່ໃນພາຊະນະບັນຈຸ, ຖັງ, ຕູ້ຄອນເທນເນີ, ຮັບປະກັນບໍ່ໃຫ້ມີຜົນກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ບັນຈຸຂີ້ເຫຍື້ອທີ່ເປັນຂອງຕົນໃຫ້ສອດຄ່ອງກັບມາດຕະຖານທີ່ການຈັດຕັ້ງກຳນົດໄວ້ ແລະ ນຳໄປວາງໄວ້ຢູ່ຈຸດທ້ອນໂຮມຂີ້ເຫຍື້ອຊົ່ວຄາວ ຕາມວັນນັດໝາຍ. ພ້ອມນີ້ຕ້ອງມີພັນທະເຂົ້າຮ່ວມເຮັດສັນຍາ ເສຍຄ່າບໍລິການ ແລະ ກຳຈັດຂີ້ເຫຍື້ອຕາມການກຳນົດລາຄາ ແລະ ປະລິມານຂີ້ເຫຍື້ອຕົວຈິງຢ່າງເປັນປົກກະຕິ ແລະ ຄົບຖ້ວນ. ສ່ວນຜູ້ປະກອບການເກັບມ້ຽນ ແລະ ຂົນສົ່ງຂີ້ເຫຍື້ອ, ການບໍລິການເກັບມ້ຽນຂີ້ເຫຍື້ອຕ້ອງປະຕິບັດຕາມສັນຍາ, ໂມງເວລາ, ມື້ນັດໝາຍຢ່າງເຂັ້ມງວດ. ການຂົນສົ່ງເກັບມ້ຽນຂີ້ເຫຍື້ອຕາມເສັ້ນທາງສາຍຫຼັກ ແລະ ໃນຕົວເມືອງ ແມ່ນໃຫ້ບໍລິການເວລາກາງຄືນ ໂດຍເລີ່ມແຕ່ 20 ໂມງ ຫາ 6 ໂມງເຊົ້າໃຫ້ສຳເລັດ. ກໍລະນີຂັດຂ້ອງທາງດ້ານເຕັກນິກ, ດ້ານພາຫະນະເກັບມ້ຽນຂີ້ເຫຍື້ອ ຫຼື ແຮງງານກຳມະກອນ ທີ່ເປັນສາເຫດໃຫ້ບໍ່ສາມາດຈັດແຜນລົດໄປບໍລິການເກັບມ້ຽນຂີ້ເຫຍື້ອຕາມແຜນໃນຂອບ ເຂດຕົນຮັບຜິດຊອບ, ຕ້ອງໄດ້ພົວພັນປະສານກັບຜູ້ປະກອບການເກັບມ້ຽນຂົນສົ່ງຂີ້ເຫຍື້ອຢູ່ເຂດອື່ນ ເຂົ້າໄປຊ່ວຍເກັບມ້ຽນໃຫ້ເປັນປົກກະຕິ, ຕ້ອງມີເບີສາຍດ່ວນ ແລະ ພະນັກງານຮັບຜິດຊອບ ເພື່ອເກັບກຳຂໍ້ມູນ, ຄຳຮ້ອງ, ຄຳສະເໜີຂອງປະຊາຊົນ ແລະ ອຳນວຍຄວາມສະດວກຮອບດ້ານໃຫ້ແກ່ຜູ້ໃຊ້ບໍລິການ. ອີງຕາມແຈ້ງການຂອງຂັ້ນເທິງ ເລກທີ 1028/ຍທຂ ລົງວັນທີ 16 ທັນວາ 2025, ກະຊວງໂຍທາທິການ ແລະ ຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ເລີ່ມປະຕິບັດການຮື້ຖອນຕາມທິດຊີ້ນຳຂອງຂັ້ນເທິງ ຕາມແຈ້ງການດັ່ງນີ້. ການຈັດຕັ້ງປະຕິບັດທິດຊີ້ນຳຂອງຂັ້ນເທິງ ກ່ຽວກັບການປັບປຸງແບບກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ, ອີງຕາມດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 677/ນຍ ລົງວັນທີ 21 ທັນວາ 2021, ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2051/ຫສນຍ ລົງວັນທີ 12 ທັນວາ 2025. ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດໃນຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນ ແລະ ອະນາຄົດ. ແຕ່ການອອກແບບໂຄງການເຫັນວ່າບໍ່ສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດຄື ໜຶ່ງ ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າ ໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສ້າງສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງທຶນ ກໍໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ສອງ ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. ສາມ ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ. ລັດຖະມົນຕີ ເຫຼັກໄຫຼ ສີວິໄລ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ທັນວາ 2025 ທີ່ເຂດເສດຖະກິດບຶງທາດຫຼວງ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ເຂົ້າຮ່ວມໂດຍປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ, ທ່ານ ຄຳສະຫວັນ ໂຄດໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ແລະ ປະລິນຍາເອກ ຄຳແສນ ສີສະວົງ ປະທານສະມາຄົມການສຶກສາພາກເອກະຊົນລາວ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາແຕ່ລະເມືອງ, ຄະນະອຳນວຍການ, ຄູອາຈານ ແລະ ນ້ອງນັກຮຽນ, ນັກສຶກສາເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ສຳລັບກິດຈະກຳຍ່າງເພື່ອສຸຂະພາບ ແລະ ເຕັ້ນແອໂຣບິກຄັ້ງນີ້ ຈັດຂຶ້ນກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງສາມວັນປະຫວັດສາດຂອງຊາດ, ນັ້ນກໍຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ດັ່ງນັ້ນ, ສະມາຄົມການສຶກສາພາກເອກະຊົນ ເຊິ່ງເປັນອົງກອນໜຶ່ງທີ່ຂຶ້ນກັບກະຊວງສຶກສາທິການ ແລະ ກິລາ ຮ່ວມກັບສາມອົງການຈັດຕັ້ງມະຫາຊົນຂອງສະມາຄົມການສຶກສາພາກເອກະຊົນ ພ້ອມກັບບັນດາສະຖານການສຶກສາເຈັດຕົວເມືອງໃນນະຄອນຫຼວງວຽງຈັນ ຈຶ່ງໄດ້ຈັດກິດຈະກຳຄັ້ງນີ້ຂຶ້ນ. ກິດຈະກຳດັ່ງກ່າວໂດຍເລີ່ມຈາກການຍ່າງແຕ່ຈຸດພີທີທີ່ໃກ້ກັບສວນສະໜຸກບຶງທາດຫຼວງ ໄປຕາມທາງອ້ອມຮອບໜອງ ລວມເປັນໄລຍະທາງເກືອບ 3 ກິໂລແມັດ. ຫຼັງຈາກນັ້ນກໍໄດ້ມີການເຕົ້າໂຮມກັນເພື່ອເຕັ້ນແອໂຣບິກ ອອກກຳລັງກາຍເພື່ອສຸຂະພາບ. ພ້ອມນັ້ນໃນພິທີຍັງໄດ້ມີການມອບໃບກຽດຕິຄຸນໃຫ້ກັບພາກສ່ວນຕ່າງໆ ທີ່ຮ່ວມສະໜັບສະໜູນໃນການຈັດກິດຈະກຳຄັ້ງນີ້ອີກດ້ວຍ. ການລົງຢ້ຽມຢາມຄັ້ງນີ້ຖືເປັນປີທີສາມຂອງການລິເລີ່ມທາງດ້ານຍຸດທະສາດ ເພື່ອດຶງດູດສື່ມວນຊົນລາວເຂົ້າໃນການນຳສະເໜີເລື່ອງລາວການພັດທະນາຂອງ WFP ໂດຍການນຳພານັກຂ່າວລົງສູ່ບ້ານທີ່ຫ່າງໄກສອກຫຼີກ ແລະ WFP ມີເປົ້າໝາຍທີ່ຈະສ້າງຄວາມເຂົ້າໃຈຢ່າງເລິກເຊິ່ງຕໍ່ກັບປະເດັນສຳຄັນຕ່າງໆ ເຊັ່ນ ໂຄງການອາຫານໃນໂຮງຮຽນ, ໂພຊະນາການຂອງແມ່ ແລະ ການປັບຕົວເຂົ້າກັບການປ່ຽນແປງຂອງດິນຟ້າອາກາດ. ທ່ານນາງ ອິວດິໂກ ຮາໂມສ ຜູ້ປະສານງານດ້ານການສື່ສານ ແລະ ການຮ່ວມມືຂອງ WFP ປະຈຳລາວ, ເຊິ່ງເປັນຜູ້ຕິດຕາມຄວາມຄືບໜ້າຂອງປະເທດລາວມາແຕ່ປີ 2009 ໄດ້ໃຫ້ຂໍ້ສັງເກດກ່ຽວກັບຄວາມແຕກໂຕນກັນຢ່າງຊັດເຈນລະຫວ່າງການເຕີບໂຕໃນຕົວເມືອງ ແລະ ຊົນນະບົດ, ໃນຂະນະທີ່ທ່ານນາງ ອິວດິໂກ ບັນຍາຍເຖິງການພັດທະນາໃນນະຄອນຫຼວງວຽງຈັນໃນໄລຍະ 16 ປີຜ່ານມາວ່າ ເປັນໄປຢ່າງກ້າວກະໂດດ, ແຕ່ທ່ານກໍເປັນຫ່ວງວ່າເຂດຫ່າງໄກສອກຫຼີກເຊັ່ນ ແຂວງເຊກອງ ແມ່ນມີຄວາມສ່ຽງທີ່ຈະຖືກປະໄວ້ຂ້າງຫຼັງ. ຂ້າພະເຈົ້າຊື່ ອິວດິໂກ ຮາໂມສ ເປັນຜູ້ຮັບຜິດຊອບການສື່ສານ ແລະ ການຮ່ວມມືຢູ່ໃນອົງການອາຫານໂລກ ສປປ ລາວ. ຂ້າພະເຈົ້າໄດ້ຢູ່ປະເທດລາວຕັ້ງແຕ່ 2009 ສັ້ນ 16 ປີແລ້ວ ແລະ ຂ້າພະເຈົ້າເຫັນວ່າມີຄວາມປ່ຽນແປງຫຼາຍທີ່ສຸດ ແລະ ຄວາມປ່ຽນແປງທີ່ໄວ ອາດຈະບາງເທື່ອໄວໂພດ ເຮັດໃຫ້ປະຊາຊົນບໍ່ເຂົ້າເຖິງໄດ້ຢູ່ໃນເຂດຫ່າງໄກສອກຫຼີກ. ຂ້າພະເຈົ້າເຫັນວ່າຢູ່ໃນທົ່ວເມືອງມີການພັດທະນາຫຼາຍ, ແຕ່ວ່າຢູ່ເຂດຫ່າງໄກສອກຫຼີກ ປະຊາຊົນຍັງບໍ່ທັນໄດ້ເຂົ້າເຖິງ, ຍັງມີບັນຫາຫຼາຍກ່ຽວກັບສະບຽງອາຫານ, ກ່ຽວກັບໂພຊະນາການ, ເດັກນ້ອຍຍັງຂາດສານອາຫານຢູ່. ແຕ່ວ່າຂ້າພະເຈົ້າຄິດວ່າສຳລັບການປ່ຽນແປງຊີວິດທີ່ໄວທີ່ສຸດຢູ່ໃນປະເທດລາວ ພາຍໃນ ຂ້າພະເຈົ້າເຫັນພາຍໃນອີກ 10 20 ປີ ເຮັດໃຫ້ມີຄວາມສຳຄັນຂອງວຽກງານຂອງ WFP ຫຼາຍທີ່ສຸດ ເພາະວ່າພວກຂ້າພະເຈົ້າພະຍາຍາມສະໜັບສະໜູນປະຊາຊົນໃຫ້ເຂົາເຈົ້າເຂົ້າເຖິງໄດ້, ໃຫ້ເຂົາເຈົ້າຍົກລະດັບສູງກວ່າ, ຍົກລະດັບຄວາມຮູ້ກ່ຽວກັບໂພຊະນາການ ເຊັ່ນຕົວຢ່າງ ແລະ ກ່ຽວກັບສະບຽງອາຫານ. ອົງການອາຫານໂລກປະຈຳ ສປປ ລາວ ມີແຜນງານຍຸດທະສາດໃຫ້ພາໄປສື່ມວນຊົນລາວທຸກໆປີຄັ້ງໜຶ່ງ ຕ່າງແຂວງ ໃຫ້ເບິ່ງຕົວຈິງສະຖານະການທີ່ວຽກງານຂອງ WFP ຢູ່ໃນປະເທດນີ້. ພາຍໃນ 3-4 ມື້ ພວກຂ້າພະເຈົ້າພານັກຂ່າວໄປສາມບ້ານ, ບ້ານນອກ ເຂດຫ່າງໄກສອກຫຼີກ ຢູ່ເມືອງຈຳປາສັກ ແລະ ຢູ່ເມືອງເຊກອງ ໃຫ້ເບິ່ງຕົວຈິງກິດຈະກຳຂອງ WFP ທີ່ນອນຢູ່ໃນຍຸດທະສາດເຮັດວຽກງານກ່ຽວກັບການໂພຊະນາການ ແລະ ການອາຫານທ່ຽງຢູ່ໃນໂຮງຮຽນ ແລະ ສະບຽງອາຫານ. ຢູ່ໃນອົງການອາຫານໂລກ, ຂ້າພະເຈົ້າຮັບຜິດຊອບກ່ຽວກັບລະດົມທຶນສຳລັບກິດຈະກຳຂອງພວກຂ້າພະເຈົ້າຢູ່ ສປປ ລາວ ແລະ ຄວາມສຳຄັນຂອງສື່ມວນຊົນຢູ່ໃນວຽກງານຂອງພວກເຮົາ ແມ່ນວ່າເວລານັກຂ່າວ ສື່ມວນຊົນເຜີຍແຜ່ກິດຈະກຳ ແລະ ຄວາມສຳຄັນຂອງວຽກງານຂອງ WFP ຢູ່ໃນທົ່ວປະເທດລາວ, ປະຊາຊົນເຂົ້າເຖິງຄວາມສຳຄັນຂອງໂພຊະນາການ ແລະ ຄວາມໝັ້ນຄົງດ້ານອາຫານ. ແລະ ຈຸດປະສົງທີສອງທີ່ຂ້ອຍໄດ້ຄິດວ່າມັນມີສຳຄັນ, ຄວາມສຳຄັນທີ່ສຸດແມ່ນວ່າ ເວລາບັນດາລົງທຶນທົ່ວໂລກຮັບຮູ້ວ່າມີຜົນປະໂຫຍດໃດທີ່ອົງການອາຫານໂລກ, ກິດຈະກຳຂອງອົງການອາຫານໂລກຢູ່ໃນປະເທດລາວ, ເຂົາເຈົ້າຊິມີຄວາມໝັ້ນໃຈລົງທຶນອີກ. ຊັ້ນສຳລັບນີ້ ຂ້າພະເຈົ້າເຫັນວ່າວຽກຂອງອົງການອາຫານໂລກກັບນັກຂ່າວຢູ່ທົ່ວປະເທດລາວມັນສຳຄັນທີ່ສຸດ. ທ່ານນາງ ອິວດິໂກ ຮາໂມສ ຍັງໄດ້ເນັ້ນໜັກວ່າ ບົດບາດຕົ້ນຕໍຂອງສະຫະປະຊາຊາດ, UN ແລະ WFP ແມ່ນການຮັບປະກັນວ່າ ຜົນປະໂຫຍດຈາກການພັດທະນາເຫຼົ່ານີ້ຈະຖືກແຈກຢາຍຢ່າງທົ່ວເຖິງໃນທຸກຊຸມຊົນ, ໂດຍບໍ່ຄຳນຶງເຖິງຄວາມຫ່າງໄກສອກຫຼີກທາງພູມສາດ, ການຊຸກຍູ້ຜົນສຳເລັດ ແລະ ການລະດົມທຶນ. ນອກເໜືອຈາກການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນແລ້ວ, ອົງການອາຫານໂລກເຫັນວ່າສື່ມວນຊົນມີບົດບາດ ແລະ ມີຄວາມສຳຄັນຫຼາຍ ຢູ່ໃນວຽກງານຂອງອົງການອາຫານໂລກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນຂົວຕໍ່ໃນການເຜີຍແຜ່ໂຄສະນາໃຫ້ປະຊາຊົນໄດ້ຮັບຮູ້, ເຂົ້າໃຈເຖິງຂໍ້ມູນຂ່າວສານ ແລະ ເຫັນຄວາມສຳຄັນໃນວຽກງານໂພຊະນາການ ແລະ ຄວາມໝັ້ນຄົງດ້ານອາຫານ ເພື່ອໃຫ້ທົ່ວໂລກໄດ້ຮັບຮູ້ວ່າ ການລົງທຶນສະໜັບສະໜູນຊ່ວຍເຫຼືອຂອງອົງການອາຫານໂລກ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍເພື່ອແນໃສ່ໃຫ້ເຂົາເຈົ້າມີຄວາມໝັ້ນໃຈເຂົ້າມາຊ່ວຍເຫຼືອ ແລະ ລົງທຶນອີກຕໍ່ໄປ. ທັງນີ້ກໍເພື່ອສະໜັບສະໜູນວັດຖຸປະສົງຂອງລັດຖະບານໃຫ້ຍືນຍົງ. ສິງໄຊວົງສາ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານປະແລງເໜືອ ເມືອງທ່າແຕງ ແຂວງເຊກອງ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ ໂຮງຮຽນແຫ່ງນີ້ເປັນໜຶ່ງໂຮງຮຽນທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການອາຫານໂລກ WFP ນັບແຕ່ສົກປີ 2008 ຫາ 2009 ເປັນຕົ້ນມາ ໃນຮູບແບບການໃຫ້ອາຫານທ່ຽງຂອງນັກຮຽນ. ໂຄງການຊ່ວຍເຫຼືອປະກອບມີ ແປ້ງສາລີ, ນ້ຳຕານ, ນ້ຳມັນພືດ, ໃນນັ້ນອຸປະກອນເຮືອນຄົວເຊັ່ນ ໝໍ້ຄາງ, ໝໍ້ຊຶງ ແລະ ອື່ນໆ. ມາຮອດປີ 2017 ລັດຖະບານລາວເຫັນໄດ້ເຖິງຄວາມສຳຄັນຂອງວຽກງານດັ່ງກ່າວ, ຈຶ່ງໄດ້ບີແບ່ງງົບປະມານໃຫ້ນັກຮຽນດ້ວຍການສະໜອງອາຫານທ່ຽງ 800 ກີບຕໍ່ຄົນຕໍ່ຄາບ ເພື່ອເອົາມານຳໃຊ້ເຂົ້າໃນການປຸງແຕ່ງອາຫານໃຫ້ນັກຮຽນ. ຕໍ່ມາ, ອີງຕາມເສດຖະກິດ, ໄພເງິນເຟີ້ຈຶ່ງໄດ້ປັບຂຶ້ນ, ລັດຖະບານຈຶ່ງໄດ້ໃຫ້ການຊ່ວຍເຫຼືອເພີ່ມອີກ 1000 ກີບຕໍ່ຄົນຕໍ່ຄາບ ແລະ ມາຮອດປັດຈຸບັນໄດ້ເພີ່ມຂຶ້ນອີກເປັນ 5000 ກີບຕໍ່ຄົນຕໍ່ຄາບ. ນອກນັ້ນຍັງໄດ້ຮັບການຊ່ວຍເຫຼືອຈາກລັດຖະບານເຢຍລະມັນ ຈຳນວນ 3000 ກີບຕໍ່ຄົນຕໍ່ຄາບ, ລວມເປັນ 8000 ກີບຕໍ່ຄົນຕໍ່ຄາບ. ຈຳໄດ້ບໍ່? ເອົາ ແຕ່ວ່າກ່ອນອື່ນກໍສະບາຍດີເນາະ ທາງທີມງານເຮົາເນາະ. ແຕ່ວ່າຂ້າພະເຈົ້າກໍແມ່ນ ທ້າວ ຄຳສິງ ໄຊວົງສາເນາະ ຜູ້ອຳນວຍການໂຮງຮຽນປະຖົມບ້ານປະແລງເໜືອເນາະ. ຖືວ່າບ້ານປະແລງເໜືອເປັນບ້ານໜຶ່ງທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງເນາະ ແລະ ອີກອັນໜຶ່ງບ້ານເຮົາກໍແມ່ນເປັນບ້ານໜຶ່ງທີ່ໄດ້ຮັບທຶນຈາກໂຄງການອາຫານທ່ຽງໃນໄລຍະເລີ່ມແຕ່ປີ 2008 2009 ເນາະ. ຢູ່ໃນເບື້ອງຕົ້ນນັ້ນ ໂຮງຮຽນພວກເຮົາໄດ້ຮັບກໍແມ່ນເປັນແປ້ງ ເປັນນ້ຳຕານ ແລະກະເປັນປາກະປ໋ອງເນາະ ເຂົ້າຈ້າວເນາະ ແລະກະອຸປະກອນເຮືອນຄົວອີກເນາະ ກະຫຼາກຫຼາຍເນາະ. ແລະໄລຍະຕໍ່ໄປ ເມື່ອວ່າພັກ ແລະ ລັດຂອງພວກເຮົາກໍໄດ້ເຫັນຄວາມສຳຄັນ ກໍເລີຍປ່ຽນຈາກໂຕນີ້ເນາະ ມາເປັນເງິນ 800 ກີບເນາະ. 800 ກີບກໍໄດ້ໄລຍະໜຶ່ງ ກໍໄດ້ຮັບເປັນເງິນອີກ 1000 ກີບຕໍ່ຫົວຄົນເນາະ. ແຕ່ຊ່ວງໄລຍະທີ່ວ່າໄດ້ຮັບ 800 ກີບຫັ້ນ ທາງບ້ານພວກເຂົາເຈົ້າກໍແມ່ນໄດ້ປະກອບສ່ວນ ແຕ່ລະຄອບຄົວເຂົາເຈົ້າໄດ້ປະກອບສ່ວນເປັນເງິນ ຄອບຄົວໜຶ່ງ 5000 ກີບເນາະ ເຮົາເກັບເບິດປີເນາະ. ອັນນັ້ນແມ່ນມາສົມທົບກັນກັບເງິນທີ່ວ່າ 800 ມັນບໍ່ພໍຫັ້ນ ຈະວ່າເອົາມາເພີ່ມເນາະ ມາເພີ່ມໃສ່. ແລ້ວມີໄລຍະສາມຫັ້ນ ກໍໄດ້ຮັບເງິນທີ່ວ່າ 1000 ກີບ ກໍຈາກລັດຖະບານເຮົາອີກເນາະ. ອັນນີ້ຖືວ່າທາງຊຸມຊົນເຮົາກໍຍັງໄດ້ປະກອບຕື່ມອີກຄືເກົ່າ ໂດຍສະເພາະແມ່ນພືດຜັກເນາະ ພືດຜັກທີ່ວ່າເຂົາຫາໄດ້ຕາມທ້ອງຕະຫຼາດ ຫຼືວ່າຕາມທ້ອງຖິ່ນຫັ້ນ ຂໍໂທດນຳເນາະ ຕາມທ້ອງຖິ່ນຫັ້ນເນາະ ທີ່ວ່າເຂົາເຈົ້າຫາໄດ້ເນາະ. ແລ້ວມາຮອດປັດຈຸບັນນີ້ເນາະ ຖືວ່າເຮົາໄດ້ຮັບທັງເງິນໂຄງການເຢຍລະມັນ ແລະກະເງິນວ່າຈາກລັດຖະບານ. ໂຄງການເຢຍລະມັນກໍແມ່ນຫົວໜ່ວຍຄົນໜຶ່ງແມ່ນ 3000 ກີບເນາະ ແລະກະຢູ່ໃນຫັ້ນກະມີອັດຕາແມ່ຄົວແດ່ ຄົວຄົນໜຶ່ງ 20000 ກີບຕໍ່ມື້. ແລະກະນອກຈາກນັ້ນອີກ ກໍຍັງໄດ້ຮັບຈາກລັດຖະບານເຮົາອີກ ກໍແມ່ນເງິນ 5000 ກີບຕໍ່ຫົວເດັກເນາະ. ແຕ່ວ່າເງິນຂອງລັດຖະບານນີ້ແມ່ນບໍ່ມີການນະໂຍບາຍໃຫ້ແມ່ຄົວເນາະ. ສະນັ້ນໂຮງຮຽນຂອງເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ ເພາະວ່າຈຳນວນນັກຮຽນຂອງເຮົາທັງເບິດກໍແມ່ນມີຢູ່ 117 ຄົນ ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ ແລ້ວນອກຈາກນັ້ນເນາະ ຄອບຄົວທີ່ວ່າມາຖືກມາແຕ່ງກິນຫັ້ນ ເຂົາເຈົ້າຍັງຈະໄດ້ປະກອບສ່ວນເປັນພືດເປັນຜັກຄືເກົ່າເນາະ. ແຕ່ລະຈຸ ຈຸໜຶ່ງຫົກຄົນຫັ້ນ ມາແຕ່ລະມື້ຕ້ອງໄດ້ປະກອບເນາະ ເປັນຕົ້ນລະແມ່ນພືດຜັກ ແລະກະເຄື່ອງປຸງແຕ່ງເນາະ. ນອກຈາກນັ້ນກະແມ່ນໂຮງຮຽນເຮົາກະໄດ້ຈັດຊື້ຕື່ມເນາະ. ອັນນີ້ແມ່ນການເຊື່ອມໂຍງລະຫວ່າງໂຮງຮຽນກັບກຸ່ມຊາວກະສິກອນພວກເຮົາແມ່ນຄືຈັ່ງຊັ້ນເນາະ. ແຕ່ວ່າໃນຕໍ່ໜ້ານີ້ເນາະ ແຜນພວກເຮົາກະຊິໄດ້ຊຸກຍູ້ສົ່ງເສີມຕື່ມຫັ້ນແຫຼະເນາະ ຢູ່ໃນກຸ່ມຊາວກະສິກອນຫັ້ນ ຢາກໃຫ້ປະກອບສ່ວນເຂົ້າໂຮງຮຽນເຮົານີ້ຫຼາຍໆເນາະ ໃຫ້ເຮັດໃຫ້ມັນທັນ ແຕ່ຕົ້ນເດືອນ 9 ກໍແມ່ນຢາກໃຫ້ເລີ່ມຫັ້ນແຫຼະເນາະ ຈົນມາຮອດປັດຈຸບັນນີ້ເນາະ. ຖືວ່າຜ່ານການລາຍງານຂອງຂ້າພະເຈົ້າກະຊິຫຍໍ້ໆ ຊິສ່ຳນັ້ນເດ້ເນາະ ກະມີຫຍັງກະ ຕົວໃດຜິດພາດກໍຂໍໂທດຂໍອະໄພເນາະ ຂໍຂອບໃຈເນາະ. ນອກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ປຸກລະດົມກຸ່ມຊາວກະສິກອນການປູກການລ້ຽງໃຫ້ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນຫຼາຍຂຶ້ນກວ່າເກົ່າ, ສືບຕໍ່ລະດົມພໍ່ແມ່ນັກຮຽນປຸກລະດົມລູກຫຼານຂອງຕົນມາໂຮງຮຽນເປັນປົກກະຕິ. ທ່ານນາງ ສອນທິດາ ອຸນາພົມ ປະທານບໍລິສັດພັດທະນາແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ ຫຼັກ 40 ເມືອງປາກຊ່ອງ ຈຳກັດ ແຂວງຈຳປາສັກ ໄດ້ໃຫ້ສຳພາດຕໍ່ກັບນັກຂ່າວເມື່ອບໍ່ດົນຜ່ານມານີ້ວ່າ ສະຖານທີ່ທ່ອງທ່ຽວທຳມະຊາດນ້ຳຕົກຕາດເຍືອງ ເປັນໜຶ່ງແຫຼ່ງທ່ອງທ່ຽວທີ່ມີຄວາມສວຍສົດງົດງາມ, ທັງເປັນທີ່ຮູ້ຈັກກັນດີທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວແຫ່ງນີ້ ນອກຈາກຈະມີຄວາມສວຍສົດງົດງາມຂອງນ້ຳຕົກຕາດແລ້ວ, ທ່ານຍັງໄດ້ເຫັນທິວທັດທຳມະຊາດ ບວກກັບວັດທະນະທຳທີ່ມີເອກະລັກທ່ອງທ່ຽວ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງ, ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ. ໃນລະດູນີ້ກຳລັງເກັບກ່ຽວກາເຟ, ທັງສີ ທັງອິ້ວ ແລະ ອື່ນໆ ຢ່າງເປັນຂະບວນການ. ນອກຈາກນັ້ນ, ສະຖານທີ່ທ່ອງທ່ຽວຫຼາຍຈຸດໃນເມືອງປາກຊ່ອງທີ່ຜ່ານມາ ຍັງມີເທດສະການບຸນກາເຟ. ເຫັນວ່າປີນີ້ ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ, ຍັງມີການປູກພືດຜັກປອດສານພິດ. ປັດຈຸບັນຍັງມີຫຼາກຫຼາຍຜູ້ປະກອບການປູກຕົ້ນໄມ້ໃຫ້ໝາກ ທີ່ນຳເອົາແນວພັນເຂົ້າມາຈາກຕ່າງປະເທດມາປູກຢູ່ເມືອງແຫ່ງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າ ນາງ ສອນທິດາ ອຸນາພົມ ຜູ້ພັດທະນາສະຖານທີ່ທ່ອງທ່ຽວນ້ຳຕົກຕາດເຍືອງ. ຖືວ່າມາຮອດປັດຈຸບັນນີ້ເນາະ ກິດຈະກຳຂອງແຫຼ່ງທ່ອງທ່ຽວພວກເຮົານີ້ ນອກຈາກທີ່ບັນດາທ່ານໄດ້ເຫັນນ້ຳຕົກທີ່ສວຍສົດງົດງາມແລ້ວ, ດັ່ງທີ່ບັນດາທ່ານໄດ້ເຫັນ ທິວທັດທຳມະຊາດ ບວກໃສ່ກັບວັດທະນະທຳທີ່ມີເອກະລັກທ້ອງຖິ່ນ, ໂດຍສະເພາະຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ເນາະ, ພໍ່ແມ່ປະຊາຊົນບັນດາເຜົ່າມີຂະບວນການຢ່າງຫ້າວຫັນ ແລະ ຟົດຟື້ນ ແລະ ໃນລະດູນີ້ນີ້ແມ່ນກຳລັງເກັບກ່ຽວກາເຟເນາະ, ທັງເກັບໝາກກາເຟ, ທັງສີ ທັງອິ້ວ, ຂະບວນການນອກຈາກທີ່ມີການທ່ອງທ່ຽວທີ່ມີຫຼາຍໆຈຸດຢູ່ແຫຼ່ງທ່ອງທ່ຽວ ແລ້ວກະຢູ່ໃນເມືອງປາກຊ່ອງພວກເຮົາແລ້ວນີ້ເນາະ, ຜ່ານມາກະຍັງມີເທດສະການບຸນກາເຟຂອງເມືອງປາກຊ່ອງພວກເຮົານີ້. ເຫັນວ່າປີນີ້ຂະບວນການທີ່ເປັນຕ່ອງໂສ້ຂອງການພັດທະນາການທ່ອງທ່ຽວ, ອັນນີ້ແມ່ນການທ່ອງທ່ຽວຕິດພັນກັບກະສິກຳ, ກະສິກຳຕິດພັນກັບການທ່ອງທ່ຽວ. ນອກຈາກກາເຟແລ້ວ ຍັງມີປູກພືດຜັກປອດສານພິດ. ດຽວນີ້ຍັງມີຫຼາກຫຼາຍຜູ້ປະກອບການເນາະ ປູກໝາກໄມ້ກິນໝາກທີ່ນຳເຂົ້າມາຈາກຕ່າງປະເທດ ແລ້ວມາປູກຢູ່ເມືອງປາກຊ່ອງນີ້ ກາຍເປັນຜະລິດຕະພັນທີ່ສົ່ງອອກ. ຂ້າພະເຈົ້າເວົ້າລວມໃນນີ້ຍ້ອນວ່າ ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົານີ້ ພວກເຮົາກໍໄດ້ຈັດຕັ້ງກຸ່ມປູກພືດຜັກສະອາດປອດສານພິດບ້ານຫຼັກ 40 ໂດຍທີ່ມີພໍ່ແມ່ປະຊາຊົນທີ່ມີຊາຍແດນຕິດຈອດໃນເຂດທີ່ຂ້າພະເຈົ້າເປັນຜູ້ພັດທະນານີ້ ນຳພາເຂົາເຈົ້າປູກກາເຟ, ປູກໝາກໄມ້ກິນໝາກ, ປູກຜັກເພື່ອມາສະໜອງໃຫ້ຮ້ານອາຫານຢູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຍືອງພວກເຮົາ ເພື່ອສະໜອງໃຫ້ນັກທ່ອງທ່ຽວທີ່ມາທ່ຽວຊົມ. ສະນັ້ນ ອັນນັ້ນກໍແມ່ນສີສັນໜຶ່ງຂອງການທ່ອງທ່ຽວເນາະ. ຂ້າພະເຈົ້າຄິດວ່າຫຼາຍໆນັກທ່ອງທ່ຽວທີ່ເຂົ້າມາທ່ຽວໃນ ສປປ ລາວ ພວກເຮົານີ້ ສິ່ງທີ່ທັນສະໄໝ, ສິ່ງທີ່ມີຄວາມພ້ອມທັງໝົດນີ້ ຂ້າພະເຈົ້າຄິດວ່ານັກທ່ອງທ່ຽວບ້ານເພິ່ນອາດຈະມີຄົບສົມບູນເນາະ, ແຕ່ມາເຫັນຢູ່ບ້ານເຮົານີ້ ໜຶ່ງ ມີຄວາມແຕກຕ່າງ, ມາເຫັນພໍ່ແມ່ປະຊາຊົນຜູ້ຕ່ຳຫູກເປັນ ກໍຖືວ່າເຮັດອາຊີບຕ່ຳຫູກ, ຕ່ຳກີ່ແອວເປັນກໍຕ່ຳກີ່ແອວ, ຜູ້ຈັກສານກໍຈັກສານ, ຜູ້ແກະສະຫຼັກກໍແກະສະຫຼັກ. ແລະ ລູກຫຼານຢູ່ກັບບ້ານນີ້ ຜູ້ເສຍຫຍ້າໄດ້ກໍໄປເຮັດຕາມຂະບວນການຂອງຕົນເອງ, ຜູ້ໃດມີພອນສະຫວັນທີ່ພວກເຮົາເອົາມາຝຶກມາສອນ ກໍກ້າວມາເຖິງການປຸງແຕ່ງອາຫານ, ການບໍລິການໃຫ້ນັກທ່ອງທ່ຽວ. ອັນນີ້ກໍແມ່ນສີສັນໜຶ່ງ, ກິດຈະກຳໜຶ່ງ ຕິດພັນກັບຂົງເຂດການບໍລິການການທ່ອງທ່ຽວ, ແລ້ວສຳຄັນແມ່ນໝາກຫົວໃຈຫຼັກ. ມາທ່ຽວນ້ຳຕົກງາມ, ທຳມະຊາດດີ, ການບໍລິການດີ, ອາຫານການກິນປອດສານພິດລະ ແລະ ຍັງມາເຫັນວິຖີຊີວິດ ການດຳລົງຊີວິດຂອງພໍ່ແມ່ປະຊາຊົນຢູ່ນີ້. ອັນນີ້ຖືວ່າຂ້າພະເຈົ້າຄິດວ່າເປັນຄວາມຊົງຈຳໜຶ່ງທີ່ນັກທ່ອງທ່ຽວມາແລ້ວຢາກກັບມາອີກ. ບໍ່ແມ່ນແຕ່ນັກທ່ອງທ່ຽວທີ່ມາຈາກຕ່າງປະເທດ, ພາຍໃນປະເທດພວກເຮົາ ໂດຍສະເພາະບັນດາແຂວງໃກ້ຄຽງນີ້ ກໍຖືວ່າແມ່ນໄດ້ທ່ຽວໄປທ່ຽວມາເລື້ອຍໆ, ບໍ່ແມ່ນວ່າປີໜຶ່ງຈັ່ງ ໂອ້ ມີເທດສະການເດ້ຈັ່ງມາຕາດເຍືອງ, ບໍ່ແມ່ນ. ກາຍເປັນວ່າມາຕາດເຍືອງນີ້ແມ່ນຄືມາບ້ານມາເຮືອນຕົນເອງເນາະ. ຍ້ອນຫຍັງ? ມາເຫັນບັນຍາກາດທີ່ວ່າປະຊາຊົນຢູ່ນີ້ນະ ມີກິດຈະກຳ, ມີສ່ວນຮ່ວມໃນການພັດທະນາ, ມີສ່ວນຮ່ວມເປັນເສົາຫຼັກໃນໂຄງປະກອບຂອງການພັດທະນາສະຖານທີ່ແຫຼ່ງທ່ອງທ່ຽວພວກເຮົາເນາະ. ສະນັ້ນ ນອກຈາກທີ່ບັນດາທ່ານໄດ້ມາເຫັນແລ້ວ, ນ້ຳຕົກງາມແລ້ວ, ບັນຍາກາດສີສັນ ຄືນີ້ແຫຼະ, ເຫັນນັກທ່ອງທ່ຽວຕ່າງປະເທດ, ພາຍໃນປະເທດເຂົ້າມາທ່ອງທ່ຽວແລ້ວນີ້ ຕົ້ນປີ 2026 ນີ້ ພວກເຮົາກໍຄາດວ່າມີແຜນຈະເສີມຂະຫຍາຍໃຫ້ພໍ່ແມ່ປະຊາຊົນທີ່ຢູ່ໃນກຸ່ມ, ຢູ່ໃນຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງເນາະ. ເພາະຢູ່ພື້ນຖານຢູ່ນີ້ແມ່ນພໍ່ແມ່ປະຊາຊົນມີສວນຊາ, ສວນກາເຟ ແລ້ວກໍມີກິດຈະກຳອື່ນໆທີ່ສຳຄັນທີ່ເຮັດດຶງດູດໃຫ້ນັກທ່ອງທ່ຽວສົນໃຈຢາກມາເບິ່ງ. ສຳຄັນນີ້ບໍ່ແມ່ນມາເບິ່ງລ້າໆເດ້, ເບິ່ງແລ້ວສາມາດຊື້ກັບເມືອຕ້ອນເມືອຝາກໄດ້, ໃຫ້ເປັນຂອງຕ້ອນຂອງຝາກໃຫ້ກັບຄອບຄົວໄດ້. ຂ້າພະເຈົ້າມີແຜນຈະຊຸກຍູ້ສົ່ງເສີມໃຫ້ພໍ່ແມ່ປະຊາຊົນເນາະ ເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວພວກເຮົາເນາະ. ທ່ານນາງ ສອນທິດາ ອຸນາພົມ ຍັງໃຫ້ຮູ້ຕື່ມອີກວ່າ ໃນປີ 2026 ມີແຜນຈະຂະຫຍາຍໃຫ້ປະຊາຊົນທີ່ຢູ່ໃນກຸ່ມຂົງເຂດບ້ານຫຼັກ 40 ແລະ ບ້ານໃກ້ຄຽງ, ປະຊາຊົນທີ່ມີພື້ນຖານມີສວນຊາ, ສວນກາເຟ, ໂດຍຈັດສັນໃຫ້ມີຫຼາກຫຼາຍກິດຈະກຳທີ່ສຳຄັນເພື່ອດຶງດູດນັກທ່ອງທ່ຽວທີ່ສົນໃຈຈາກມາເບິ່ງ, ມາທ່ຽວຊົມແລ້ວ ສາມາດຊື້ກາເຟ, ພືດຜັກ ແລະ ອື່ນໆ ຕິດໄມ້ຕິດມືກັບບ້ານ ເພື່ອເປັນຂອງຕ້ອນຂອງຝາກໃຫ້ແກ່ຄອບຄົວໄດ້. ນອກຈາກນັ້ນ, ຍັງມີແຜນຊຸກຍູ້ສົ່ງເສີມໃຫ້ປະຊາຊົນເຮັດກິດຈະກຳຂົ້ວຊາ ແລະ ຂົ້ວກາເຟຂອງສວນຕົນເອງຢູ່ໃນແຫຼ່ງທ່ອງທ່ຽວແຫ່ງນີ້, ບີບແບ່ງໃຫ້ແຕ່ລະຄອບຄົວມີການຈັດສັນກັນ 1 ອາທິດຈະມີ 20 ຄອບຄົວ ມາຢືນຂົ້ວກາເຟໃນເຈັດເຕົາ ໃຫ້ນັກທ່ອງທ່ຽວໄດ້ຊິມ ແລະ ໄດ້ເຫັນຂັ້ນຕອນກຳມະວິທີໃນການຂົ້ວ, ການປຸງແຕ່ງແລ້ວ ມາຊິມຊາ, ກ້າວໄປເຖິງການສ້າງອາຊີບໃຫ້ເຂົາເຈົ້າເປັນຄວາມລຶ້ງເຄີຍ. ນອກຈາກນັ້ນ, ຈະເກັບແຕ່ໃບຊາສົດໄປສົ່ງຂາຍໃຫ້ບັນດາໂຮງງານທີ່ຜະລິດຈຳນວນຫຼາຍ ເພື່ອເຮັດໃຫ້ເຂົາເຈົ້າມີລາຍຮັບເພີ່ມ. ນອກຈາກການເກັບຍອດຊາໄປຂາຍແລ້ວ, ຍັງມີຫຼາຍກິດຈະກຳເພື່ອໃຫ້ນັກທ່ອງທ່ຽວໄປຍ່າງເລາະຊົມສວນທີ່ປະຊາຊົນປູກຕື່ມອີກ. ປັດຈຸບັນນ້ຳຕົກຕາດເຍືອງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມເພີ່ມຂຶ້ນຢ່າງຕໍ່ເນື່ອງ.